ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ຂໍຕ້ອນຮັບເຂົ້າສູ່ລາຍການ God of the TV. ມື້ນີ້ເຮົາຈະມາແຄສເກມ Minecraft ຫຼັງຈາກ channel ເກົ່າແມ່ນສຸກ TV ແຕ່ມາປ່ຽນເປັນ God of the TV ເນາະ. ມື້ນີ້ກໍຈະມາສອນວິທີການຂີ້ໝູນັ້ນເອງ. ຂັ້ນແລກມີສີ່ອັນໃຫ້ທ່ານ ໜຶ່ງ ເບັດແຄຣອດເນາະ ທ່ານຄົງເຫັນເນາະ ກັບສອງ ອານ ສາມ ແຄຣອດເນາະ. ອັນນີ້ຫາເອົາກໍໄດ້ເນາະ ອັນໜຶ່ງໃຫ້ວາງນີ້ ແລ້ວແຄຣອດມາລໍນີ້ ກົດນີ້ ແລ້ວກະວາງບລັອກນີ້ ວາງອານໃສ່ນີ້ ແລ້ວກະຂຶ້ນຂີ່ ແລ້ວກະມັນຈະບໍ່ໄປໃສເນາະ ໃຫ້ເຮົາເອົາທະນູໄປໃສ່ຊີ້ ເຮົາຫັນໄປທາງໃດມັນກໍຈະໄປທາງນັ້ນ ແຕ່ມັນບໍ່ໄວເທົ່າມ້າເນາະ ຊ້າໆຊະເນາະ. ເດ ຫັນໄປທາງໃດມັນກໍໄປນຳ. ນີ້ຄືວິທີການຂີ່ໝູນັ້ນເອງເນາະ. ກໍຈະມາສອນຢ່າງອື່ນນຳເນາະ. ຖ້າເຮົາ ແບບວ່າຖ້າເຮົາຈະອອກໃຫ້ເຮົາກົດກົ້ມ ອອກລະ ຂີ່ມ້າຄ່ະ ຖ້າຢາກອອກກໍກົດກົ້ມເນາະ. ມາຕໍ່ໄປກໍຈະມາສອນແປັບໜຶ່ງເນາະ. ອັນດັບຕໍ່ມາເນາະ ກໍຈະມາສອນວິທີການຜູກເຊືອກນັ້ນເອງ. ມາ ສົມມຸດທ່ານມີມ້າບໍ່ ແປັບເນາະ ດຽວເອົາມ້າກ່ອນ ແປັບເດີ ແປັບໜຶ່ງ. ສົມມຸດເນາະ ສົມມຸດທ່ານມີມ້າເນາະ ທ່ານກໍໃຊ້ເຊືອກນີ້ດຶງມັນອອກມາ ດຶງມັນມາໄປໃສກໍໄດ້ເນາະ ເຫັນບໍ່? ນີ້ ຢາກໃຫ້ມັນໄປນຳກະ ນີ້ ລາກໄປນຳ ມັນກໍຈະໄປນຳເນາະ. ດຶງຍາກດຶງຊາແທ້ ກະມາເນາະ ຖ້າເຮົາຢາກປ່ອຍມັນກະ ພິ ແລ້ວກະເຊືອກມັນກໍຈະຫຼຸດເນາະ. ກໍຈະມາສອນໃຊ້ເລີຍ. ຂັ້ນແລກໃຫ້ທ່ານ ເຫັນບໍ່? ທ່ານ ສົມມຸດໃຫ້ມ້າມັນເຊື່ອງກໍໄດ້ລະ ສົມມຸດເປັນມ້າຂອງທ່ານເນາະ ກົດ ໃຫ້ມັນໄປໃສກະ ໃຫ້ມັນເຊື່ອງກໍໄດ້ເນາະ. ນີ້ ມັນກໍຈະໄປຊີ້ແຫຼະ. ອັນດັບຕໍ່ໄປເນາະ ບາງຄົນກະມີມ້າໄປຊີ້ເນາະ ຖ້າທ່ານຢາກໃຫ້ມ້າທ່ານໃສ່ຊຸດເກາະຫຍັງ ຂ້ອຍກໍຈະມາສອນເນາະ. ໃຜຮູ້ແລ້ວກໍຢ່າ ໃຫ້ເອົາເລືອກ ມັນຈະມີຕົວນີ້ເນາະ ອັນນີ້ແມ່ນໜັງ ເຫຼັກ ທອງ ໄດມອນເນາະ ໃຫ້ກົດເຂົ້າໄປ open ນີ້ ຢູ່ນີ້ ມັນໃຊ້ນີ້ ມັນກໍຈະເປັນຊຸດເກາະໜັງເນາະ. ເອົາອອກຊິ ໃສ່ນີ້ ເກາະເຫຼັກ ນີ້ເກາະທອງ ນີ້ເກາະຂ້ອຍມັກສຸດ ເກາະໄດມອນເນາະ ເປັນຊິ. ໂອ້ ທ່າໂຄດເທ່ເນາະ. ກໍຈະມາສອນກັນເທົ່ານີ້ເນາະ. ກໍໄປເບິ່ງຢູ່ນີ້ກໍຢ່າລືມກົດໄລ້ ກົດແຊ ກົດຕິດຕາມຫຼາຍໆ ກົດ Subscribe ນັ້ນເອງເນາະ. ໃຫ້ກົດຕິດຕາມຫຼາຍໆ ເພື່ອຮັບຊົມວິດີໂອໃໝ່ຈາກ God of the TV ເນາະ. ລາກ່ອນ.